ເປັນຫຍັງຄືບໍ່ເອົາສາຍສີແດງ ເຫັນບໍ່? ແມ່ນ. ສະບາຍດີເດີ ຕອນເຊົ້າເນາະ ມື້ທີສີ່. ສົມມຸດເຮົາມາແທກເບິ່ງ ມາແທກ ມັນຈະຂຶ້ນເລີຍ ຄວາມຕ້ານທານຂອງຄັນເລັ່ງເນາະ. ເຫັນບໍ່? ຂຶ້ນເລີຍ. ສະແດງວ່າ ລົດຈັກໄຟຟ້າ. ເພາະວ່າມັນຈະເປັນໄຟ 5 ໂວນ 5 ໂວນ ເວລາເຮົາເລັ່ງ ມັນຖືວ່າແຮງດັນສູງສຸດແລ້ວເນາະ ແຮງດັນສູງສຸດຂອງຄັນເລັ່ງ. ຖ້າເຮົາແຕະກາວເປັນຫຼັກ ເພາະວ່າເອົາພຸດທີ່ເປັນອອກຈະເປັນໄຟບວກ ບໍ່ແມ່ນໄຟລົບນະ ເອົາພຸດທີ່ອອກຈາກຄັນເລັ່ງຫັ້ນນະ. ສະແດງວ່າເຮົາຕ້ອງຈ້ຳໄຟລົບເປັນຫຼັກ ວ່າມັນຈະລົບກັບບວກນີ້ ເຫັນບໍ່? ຖ້າເຮົາຊິແຕະບວກກັບເອົາພຸດ ມັນກະເປັນໄຟ ມັນໄຟກັບໄຟເນາະ. ແມ່ນ ໄຟກັບໄຟ ມັນຈະຂຶ້ນ 3.5 ໂວນ ຈະຂຶ້ນເລີຍ ມັນຈະຂຶ້ນ 3.5 ໂວນເລີຍເນາະ. ບາດນີ້ ສາຍກາວຈະເປັນສີຟ້າຂາວເນາະ. ບໍ່ ສາຍກາວຈະເປັນສີດຳ ສີດຳເນາະ. ດຳຂາວ ດຳຂາວເນາະ. ແດງຂາວຈະເປັນໄຟລ້ຽງ ແດງຂາວຈະເປັນໄຟລ້ຽງ. ແມ່ນ ຟ້າຂາວຈະເປັນເອົາພຸດ ຟ້າຂາວເປັນ ຟ້າຂາວເປັນເອົາພຸດເນາະ. ເອົາພຸດທີ່ອອກຈາກຄັນເລັ່ງຫັ້ນ. ໄຟທີ່ອອກຈາກຄັນເລັ່ງເນາະ. ແມ່ນສາມສາຍນີ້ເນາະ. ແມ່ນສາມສາຍນີ້. ໂດຍປົກກະຕິແລ້ວສາຍທີ່ອອກຈາກຄັນເລັ່ງແທ້ໆ ມັນຈະມີສີແດງ ສີດຳ ແລ້ວກໍສີຂຽວ ຢູ່ທາງໜ້ານີ້. ແລ້ວບາດນີ້ເຮົາມາເບິ່ງສີດຳ ສີແດງ ສີຂຽວ. ໃຫຍ່ໆ ເຮົາກັບບ້ານນີ້ ບໍ່ມີກິດຈະກຳໃຫ້ເພິ່ນເຮັດບໍ່ນີ້? ມັນບໍ່ມີ ເຮົາຫາສີດຳ ສີແດງ ສີຂຽວບໍ່ມີເນາະ. ແຕ່ວ່າເຮົາຕ້ອງຍ້ອນໄປເບິ່ງສາຍຄັນເລັ່ງ. ຖືລະບຽບຄືກັນທຸກຄົນນະ. ເຮົາເບິ່ງສາຍຄັນເລັ່ງເນາະ. ສາຍຄັນເລັ່ງ ເຮົາມາເຫັນແລ້ວສີດຳ ສີແດງ ສີຂຽວ ແຕ່ທີ່ແຈັກທີ່ສຸບກັບສີດຳ ສີແດງ ສີຂຽວນີ້ມັນບໍ່ແມ່ນອອກມາເນາະ ມັນຈະເປັນສີຟ້າຂາວ ດຳຂາວ ແລ້ວກະແດງຂາວ. ໂຕນີ້ແມ່ນສາຍຄັນເລັ່ງເນາະ. ແມ່ນ. ຕົ້ນທາງຂອງຄັນເລັ່ງ ໂຕນີ້ແມ່ນສາຍໄຟໄປຫາກ້ອງເນາະ. ແມ່ນ ຫາກ້ອງ ເນາະ ໂຕນີ້ເນາະ. ອັນນີ້ແມ່ນຄັນເລັ່ງເນາະ. ສີຟ້າຂາວ ດຳຂາວ ແດງຂາວ ຢູ່ທາງໜ້າລົດເນາະ. ເວລາເຮົາເບິ່ງແລ້ວ ອັນນີ້ສະວິດກຸນແຈ ແດງຂາວ ດຳຂາວ ຟ້າຂາວນະ. ນີ້ເນາະ. ແຕ່ວ່າສາມສາຍນີ້ເປັນສາຍຄັນເລັ່ງ. ນີ້ແມ່ນສາຍຄັນເລັ່ງເນາະ ສາມສາຍເນາະ. ແມ່ນ ເປັນສາຍຄັນເລັ່ງ. ຫຼັງຈາກນັ້ນກ່ອນອື່ນເຮົາຈະເທສໄຟກ່ອນນະ ເທສໄຟເຂົ້າໄປລ້ຽງຄັນເລັ່ງກ່ອນ ຕົວຢ່າງເນາະ ໄຟມັນຈະອອກຈາກກ້ອງນະ ໄປລ້ຽງຄັນເລັ່ງນະ. ໄຟມັນຈະ ໂດຍປົກກະຕິແລ້ວຈະມີຄ່າເທົ່າກັບ 5 ໂວນນະ ແຕ່ມັນບໍ່ເຖິງເນາະ. ໄຟທີ່ກ້ອງຈ່າຍອອກໄປຈະມີຢູ່ 4.3 ໂວນ. 4.3 ໂວນເນາະ. ແມ່ນ. ຫຼັງຈາກນັ້ນເຮົາຈະຍ້າຍສາຍສີແດງໄປໃສ່ສາຍເອົາພຸດນະ ເອົາພຸດ ຟ້າຂາວເນາະ. ທີ່ອອກຈາກຟ້າຂາວນີ້ນະ ແລ້ວເຮົາມາແທກ ໂດຍປົກກະຕິແລ້ວຈະມີແຮງດັນຢູ່ 0.8 ໂວນນະ ເຫັນບໍ່? 0.8 ໂວນເນາະ. 0.8 ໂວນນະ. ບາດນີ້ເຮົາຈະມາເລັ່ງ ເຮົາຈະມາດຶງຄັນເລັ່ງເບິ່ງນະ ແຮງດັນຈະເພີ່ມຂຶ້ນ. ເຮົາມາບິດຄັນເລັ່ງເນາະ. 5 ໂວນ. ເຮົາບິດຄັນເລັ່ງເນາະ ເຮົາບິດຄັນເລັ່ງຂຶ້ນເນາະ. ແຮງດັນຈະເພີ່ມຂຶ້ນ ເພີ່ມຂຶ້ນຕາມ ແຮງດັນໄຟຈະເພີ່ມຂຶ້ນເນາະ ຕາມເຮົາເລັ່ງເນາະ. 0.8 ກັບ 3.8 ໂວນ. 3.5 ເນາະ 3.5. ນີ້ເນາະ ແມ່ນສາຍໂຕຟ້າຂາວເດີເນາະ. ໂດຍປົກກະຕິແລ້ວການເຊັກມັນກໍບໍ່ໄດ້ຫຍຸ້ງຍາກປານໃດເນາະ ແຕ່ເຮົາພຽງແຕ່ເຂົ້າໃຈ ເບິ່ງເລກເຂົາຢູ່ໃນຊ່ອງຕູ້ເລີຍ. ຂອບໃຈເນາະ ສຳລັບຄລິບນີ້ເນາະ ທີ່ຮັບຊົມ. ຂອບໃຈ. ຢ່າລືມກົດໄລ.